ໃນຕອນເຊົ້າຂອງວັນທີ 22 ກໍລະກົດ ປີ 2026 ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫຼວງນ້ຳທາ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກ ແລະ ພົບປະໂອ້ລົມຕໍ່ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຫຼວງນ້ຳທາ ໂດຍການຕ້ອນຮັບອັນອົບອຸ່ນຂອງທ່ານ ພົນຈັດຕະວາ ອິນສົມ ທຳລະສິນ ກຳມະການປະຈຳພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ມີຄະນະພັກ, ຄະນະບັນຊາ, ຫົວໜ້າຄະນະຫ້ອງ, ກອງ, ຄ້າຍ ປກສ ເມືອງຫຼວງນ້ຳທາ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໂອກາດນີ້, ທ່ານ ພົນຈັດຕະວາ ອິນສົມ ທຳລະສິນ ໄດ້ລາຍງານບາງສະພາບການໂດຍຫຍໍ້ໃນການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງກຳລັງ ປກສ ແຂວງຫຼວງນ້ຳທາ ເປັນຕົ້ນແມ່ນ ການຮັກສາຄວາມສະຫງົບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໄລຍະ 6 ເດືອນຕົ້ນປີຜ່ານມາ, ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນທັງໝົດ 159 ລາຍ, ກັກຜູ້ຖືກຫາໄດ້ 247 ຄົນ, ພົ້ນເດັ່ນກວ່າໝູ່ ເປັນຕົ້ນແມ່ນບັນຫາຢາເສບຕິດ 100 ລາຍ, ກັກຜູ້ຖືກຫາໄດ້ 119 ຄົນ, ຍຶດຂອງກາງປະເພດຢາບ້າໄດ້ 59,226 ເມັດ, ຝິ່ນ 11.26 ກິໂລກຣາມ ແລະ ປະເພດຄໍລາເຈນ, ເຄຕາມີນ ແລະ ອື່ນໆ ຈຳນວນໜຶ່ງ. ແກ້ໄຂບັນຫາກຸ່ມແກ້ງສະແກມເມີ ສາມາດມ້າງໄດ້ຫ້າລາຍ, ກັກຜູ້ຖືກຫາໄດ້ 241 ຄົນ, ຍິງ 71 ຄົນ, ຫຼາຍກວ່າໝູ່ແມ່ນສັນຊາດຈີນ. ສາມາດຍຶດຂອງກາງໄດ້ປະເພດໂທລະສັບ 2,959 ໜ່ວຍ, ຄອມພິວເຕີ 315 ໜ່ວຍ, ມີໂຕະຕັ່ງ ແລະ ອຸປະກອນອື່ນໆ ອີກຫຼາຍລາຍການ. ນອກນີ້ຍັງໄດ້ເອົາໃຈໃສ່ເຄື່ອນໄຫວສະກັດກັ້ນການລັກລອບເຂົ້າອອກເມືອງຂອງຄົນຕ່າງປະເທດ, ສາມາດແກ້ໄຂໄດ້ທັງໝົດ 58 ຄັ້ງ, ໄດ້ຈັດສົ່ງກັບຄືນປະເທດ ລວມມີ 1,317 ຄົນ, ຍິງ 18 ຄົນ, ໃນນີ້ສັນຊາດຈີນ 1,313 ຄົນ ແລະ ມຽນມາ ສີ່ຄົນ. ໂອກາດດັ່ງກ່າວ, ທ່ານ ພົນໂທ ວັນທອງ ກອງມະນີ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ສະແດງຄຳຍ້ອງຍໍຊົມເຊີຍຕໍ່ຄະນະບັນຊາ, ນາຍ ແລະ ພົນຕຳຫຼວດທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຂອງຕົນຢ່າງຕັ້ງໜ້າ, ມີຜົນສຳເລັດ ແລະ ມີຜົນງານຫຼາຍດ້ານໃນໄລຍະຜ່ານມາ. ພ້ອມນີ້, ທ່ານກໍໄດ້ຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕ້ອງເປັນເຈົ້າການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດເປັນປົກກະຕິ, ເຮັດໃຫ້ພະນັກງານຮັບຮູ້ຢ່າງເລິກເຊິ່ງຕໍ່ແນວທາງນະໂຍບາຍ, ລະບຽບກົດໝາຍຂອງພັກ ແລະ ລັດຖະບານ, ຮັບປະກັນໃຫ້ພາຍໃນມີຄວາມສະຫງົບໜັກແໜ້ນ ແລະ ກຽມພ້ອມປະຕິບັດໜ້າທີ່ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດໃຈ. ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕ້ອງມີຄວາມກຽມພ້ອມປະຕິບັດໜ້າທີ່ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດໃຈ, ພ້ອມກັນເຊີດຊູຄວາມເປັນເຈົ້າການຕໍ່ໜ້າທີ່ການເມືອງຂອງຕົນທີ່ໄດ້ຮັບການມອບໝາຍ, ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດ, ຄວາມເສຍສະຫຼະ ແລະ ເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ພ້ອມທັງຕ້ານແນວຄິດຄອງເດີມກຸມເຈື້ອ, ເມີນເສີຍ, ປ່ອຍປະລະໜ້າທີ່ ຈົນກໍ່ໃຫ້ມີຜົນເສຍຫາຍຕາມມາ. ຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຫຼັກການ, ລະບອບແບບແຜນ, ວິທີນຳພາຂອງພັກ, ຮັບຜິດຊອບໂດຍກົງຜົນໄດ້ຜົນເສຍຂອງວຽກງານທີ່ຮັບຜິດຊອບ, ຕ້ອງປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດແທດຕົວຈິງ, ຊອກໃຫ້ເຫັນຈຸດອ່ອນຢ່າງຊັດເຈນ, ຕ້ານບັນຫາເອື້ອອີງການຈັດຕັ້ງ, ລໍຖ້າແຕ່ຄຳສັ່ງ, ຍົກຍ້ອງຕົນເອງ, ທັບຖົມຄົນອື່ນ, ບໍ່ພັດທະນາຕົນເອງໄປຕາມສະພາບການໃໝ່. ພິເສດ, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ເນັ້ນໜັກໃຫ້ນາຍຕຳຫຼວດພາຍໃນແຂວງຫຼວງນ້ຳທາ ເອົາໃຈໃສ່ສຸມໃສ່ການຄຸ້ມຄອງກວດກາການນຳໃຊ້ສື່ສັງຄົມອອນລາຍ, ແກ້ໄຂອາຊະຍາກຳທາງອິນເຕີເນັດ ຕາມຄຳສັ່ງ 2117/ປກສ ລົງວັນທີ 10 ກໍລະກົດ ປີ 2026, ການພະນັນເຖື່ອນທຸກຮູບແບບ, ການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ວຽກງານຄຸມຂັງດັດສ້າງ, ການສືບສວນສອບສວນແກ້ໄຂຄະດີ ຕ້ອງເຂົ້າເຖິງນິຕິກຳ ແລະ ກົດໝາຍຢ່າງເຂັ້ມງວດ, ວຽກງານຄຸ້ມຄອງຄົນເຂົ້າອອກເມືອງ, ວຽກງານຄຸ້ມຄອງຄົນຕ່າງປະເທດ, ພະນັກງານເຈົ້າໜ້າທີ່ຕ້ອງຮັບປະກັນດ້ານວຽກງານວິຊາສະເພາະຢ່າງຮອບດ້ານ, ກຳເປົ້າໝາຍໃຫ້ແໜ້ນ, ກວດກາຄືນບັນດາບຸກຄະລາກອນຖືກຕ້ອງຕາມໜ້າທີ່ວຽກງານວິຊາສະເພາະແລ້ວບໍ່? ເພາະວ່າວຽກດັ່ງກ່າວນີ້ແມ່ນໃບໜ້າຂອງປະເທດຊາດ, ສະນັ້ນຕ້ອງຮັບປະກັນຕາມລະບຽບກົດໝາຍຢ່າງເຂັ້ມງວດ. ໃນນັ້ນ, ບັນຊີລາຍຊື່ທີ່ຖືກນຳສົ່ງກັບຄືນປະເທດໃນຂໍ້ຫາອາຊະຍາກຳທາງອິນເຕີເນັດ ຕ້ອງກຳໃຫ້ແໜ້ນ, ຂຶ້ນບັນຊີໃຫ້ລະອຽດ, ບໍ່ໃຫ້ເຂົ້າມາປະເທດເຮົາອີກ. ພາຍຫຼັງສຳເລັດກອງປະຊຸມ, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ກໍໄດ້ສືບຕໍ່ເຄື່ອນໄຫວຢ້ຽມຢາມສະຖານີລົດໄຟບໍ່ເຕັນ ແລະ ດ່ານຕຳຫຼວດກວດຄົນເຂົ້າອອກເມືອງສາກົນບໍ່ເຕັນຕື່ມອີກ.